ຊກດີປີໃໝ່ເດີພໍ່ລຸງເດີ ໂຊກດີປີໃໝ່. ຄົນລາວເຕັມມາແຕ່ປະເທດໃດ? ຄົນລາວຄືກັນພໍ່ລຸງ ຢູ່ວຽງຈັນ. ໂດຍພໍ່ລຸງ ໂຊກດີປີໃໝ່ພໍ່ລຸງ. ສະບາຍດີຍາມເຊົ້າມື້ແຫ່ພະບາງເດີພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ ກະຍັງບໍ່ໄປບໍ່ມາຢູ່ເນາະ. ຖ້າຖ່າຍນັ້ນຖ່າຍນີ້ ບຶດໜຶ່ງ ງານນັ້ນງານນີ້ ຫຼວງພະບາງເນາະ ກິດຈະກຳຫຼາຍພີ່ນ້ອງເອີຍ. ອັນນີ້ກະສວນລາດແລງນີ້ນະ ບອກເລີຍວ່າຕອນແລງຕອນຄ່ຳ ຄົນໂຫ່ກັນຢູ່ນີ້ເດ້ພີ່ນ້ອງ ຄົນລາວແດ່ ຄົນຕ່າງປະເທດແດ່ ເຕັມເນາະ. ຫຼາຍຄົນກະຊິເພຍຊິລອຍແລ້ວເນາະ ຄືບ່າວຄຳນີ້ແຮ່ງເພຍຄັກ. ໝົນໄປໝົນມາຢູ່ໂຕະໝູ່ຢູ່ເສັ້ນກາງເມືອງຫັ້ນ ບໍ່ແມ່ນງ່າຍ. ທີ່ວ່າຊິກັບມື້ວານນີ້ພີ່ນ້ອງ ແຕ່ວ່າໝູ່ຢາກໃຫ້ຢູ່ຕໍ່ເນາະ ກະເລີຍຢູ່ຖ່າຍຄລິບພະບາງໜ້ອຍໜຶ່ງ. ດຽວໄປເບິ່ງນຳກັນວ່າພິທີແຫ່ເພິ່ນຊິເປັນຈັ່ງໃດພີ່ນ້ອງ ຕິດຕາມນຳກັນເນາະ. ພະບາງ ພະຄູ່ບ້ານຄູ່ເມືອງຂອງຊາວຫຼວງພະບາງ ແລ້ວກະສູນລວມຈິດໃຈຂອງຄົນລາວທົ່ວປະເທດເດີພີ່ນ້ອງ. ຄົນສ່ວນໃຫຍ່ກະຊິຮູ້ຈັກວ່າພະບາງເນາະ ເປັນຊື່ມາຂອງເມືອງ ຂອງແຂວງຫຼວງພະບາງເຮົານີ້. ເປັນພະທີ່ສວຍງາມ ແລະ ມີສະເໜ່ສັກສິດຫຼາຍເດ້ພີ່ນ້ອງເນາະ. ໄປຖ້າເບິ່ງນຳກັນຊິເປັນຈັ່ງໃດ. ຕະຫຼາດຊູເວເນຍ ຂອງກິນຂອງຝາກຄົບ ເສື້ອຜ້າໜ້າແພ ເສື້ອໂຕນ້ອຍໆເນາະ. ເທົ່າໃດນີ້ເອື້ອຍ? ເທົ່າໃດ? ຮະ? 65 ນ້ອຍສຸດແລ້ວຫວາ? ເດັກນ້ອຍຈັກປີໃສ່ໄດ້ນີ້? 1 ປີ. ລູກຊາຍນ້ອຍກວ່ານີ້ໜ້ອຍໜຶ່ງ ໃນລູກຫາກະ 6 ເດືອນ ໃສ່ບໍ່ໄດ້ເທື່ອເນາະ. ເທິງພຸ້ນບໍ? ຕົວເທິງອັນເທົ່າໃດນະ? ຫຼຸດບໍ່ໄດ້ຫວາ? 50 ໄດ້ບໍ່? ເອົາມາ ເອົາມາ ເອົາມາຕົວໜຶ່ງ ເອົາມາຕົວໜຶ່ງ. ສີແດງບໍ່ງາມ ຫຼືວ່າສີຟ້າຫວາ? ສີຟ້າຊະ. ນ້ອຍສຸດລະຕິ? ນ້ອຍສຸດແລ້ວ. ໂອເຄ ມາຊື້ຊ່ອຍ. ອັນນີ້ບາງເນາະ ຄົນລະແພເນາະ. ອ່ະ ອັນນີ້ໜຶ່ງ ເປັນ 100,000 ເດ້ເນາະ. ຊື້ຊ່ອຍເອື້ອຍອ້າຍເພິ່ນພີ່ນ້ອງ. ອ່ະ ໂອນເງິນກ່ອນ. ເພິ່ນລະຊຸດນີ້ 65 ເນາະ ຕໍ່ເພິ່ນ 50 ຕໍ່ໃຫ້ເພິ່ນຂາຍເຄື່ອງກ່ອນຊີວິດນີ້. ຖ້າມີລູກສາວກໍງາມເດ້ພີ່ນ້ອງເດ້ ນີ້ ລູກຊາຍໃນຊຸດນີ້. ອ່ະ ຈ່າຍເງິນເພິ່ນກ່ອນເນາະ. ໄດ້ຊຸດມາຕ້ອນລູກຊາຍແລ້ວນະພີ່ນ້ອງເອີຍ. ເພິ່ນນະປີໜຶ່ງໃສ່ໄດ້ ລູກຊາຍຫາກໍໄດ້ 6 ເດືອນ 7 ເດືອນນະພີ່ນ້ອງ. ຊື້ໄວ້ກ່ອນເນາະ ດຽວມັນຫາກໃຫຍ່ ໃຫຍ່ມາຈຶ່ງໃສ່ພໍດີເນາະ. ສູດຄົນລາວເຮົາ ເພິ່ນເວົ້າກວນກັນນະວ່າ ຊື້ໂຕໃຫຍ່ໄວ້ໂລດ ດຽວໃຫຍ່ຂຶ້ນມັນກໍພໍດີວ່າຊັ້ນເດ້. ຂາຍໂອ ຂາຍຂັນ ຂາຍເຄື່ອງຫຼາຍຢ່າງພີ່ນ້ອງ ໜ້າບ່ອນແຫ່ພະບາງນີ້ນະ. ປະມານ 8 ໂມງກໍຊິມີການເລີ່ມແຫ່ຂະບວນແລ້ວພີ່ນ້ອງ. ປະມານ 8 ໂມງ. ເຂົ້າປຽກກໍໄດ້ປິດນະມື້ນີ້ ວ່າ ຊິມາຊີມແຊບໆ ຈັກບາດໜຶ່ງຊັ້ນດອກຢູ່ນີ້. ເຂົ້າປຽກຢູ່ນີ້ເດີພີ່ນ້ອງເດີ ແຊບນະ ນົວໆ ມັນໆ ເນາະ ຄັກວ່າຊັ້ນຊະ. ຫຼາຍຄົນແຕ່ງກາຍເອຍ່ອງເຕັມທີ່ພີ່ນ້ອງ. ກຽມພ້ອມເນາະ ທູບທຽນວຽນຫົວ ນ້ຳມົນນະພີ່ນ້ອງ ເປັນໂອເປັນຂັນຄົບຢູ່ນີ້. ຜູ້ຊາຍນຸ່ງສົ້ງຂາຍາວເນາະ ຜູ້ຍິງກໍແຕ່ງກາຍນຸ່ງສິ້ນນຸ່ງນັ້ນນຸ່ງນີ້ ຕາມຂະໜົບທຳນຽມລາວເຮົາເລີຍເນາະ. ເດ້ ມີສິ້ນ ມີທຽນ ມີຫຍັງໃຫ້ເຊົ່າໃຫ້ຊື້ເນາະ. ມື້ນີ້ກໍມີຂ່າວພະອາຈານບຸນມາເພິ່ນມໍລະນະພາບພີ່ນ້ອງເດີ. ພະອາຈານບຸນມາເພິ່ນເສຍຊີວິດຕອນ 1 ໂມງເຊົ້າເນາະ ຢູ່ທີ່ວັດບ້ານຝາຍ. ພະອາຈານ ພະສັງຄະລາດລາວເຮົາເນາະ ເສຍຊີວິດໃນວັນທີ 17 ເດືອນ 4 ປີ 2025 ນະພີ່ນ້ອງ ມໍລະນະພາບ. ຮ້ານໂຈກ ດຽວໄປສ່ອງເບິ່ງຢູ່ທາງໜ້າຫໍພະບາງນະພີ່ນ້ອງ ເພິ່ນມີການກຽມງານຈັ່ງໃດ ແຕ່ເຂົ້າໄປທາງໃນບໍ່ໄດ້ດອກ ເພາະວ່າສະເພາະແຂກ ແລ້ວກະການນຳນະພີ່ນ້ອງ ແຂກກິດຕິມະສັກເນາະ. ຄລິບຍ່າງຢູ່ເສັ້ນທາງຫຼວງພະບາງນີ້ ບໍ່ຈັກຊິເວົ້າຫຍັງພີ່ນ້ອງ ສຽງລຳໂພງມັນແຮງໂພດເນາະ ກໍເລີຍຖ່າຍບັນຍາກາດໃຫ້ເບິ່ງວ່າ ໂອ້ ມີຜູ້ໃດແດ່ມາຊີ້ນະເນາະ. ຄົນລາວຫຼາຍແທ້ບໍ່ຊີ້ນະ ພໍໄດ້ເຫັນບັນຍາກາດທາງພາກພື້ນນຳກັນເນາະ. ຂຶ້ນພູສີ. ບັນຍາກາດຍາມເຊົ້າ ກຳລັງເພຍ ແຕ່ລະຄົນໄປຫຼິ້ນເມື່ອຍແຕ່ວານນີ້ ບາງຄົນກໍຍ່າງບໍ່ທ່ຽງກັນເດ້ນີ້ ນີ້ ເປັນຕົ້ນກັນບ່າວຄຳເອງນັ້ນເນາະ. ເພິ່ນກໍຊິແຫ່ແຕ່ຫໍພະບາງ ແລ້ວກໍໄປວັດໃໝ່ໃກ້ໆເລີຍພີ່ນ້ອງ ບໍ່ໄດ້ໄກກັນຫຼາຍເນາະ. ແຫ່ຈາກພະລາຊະວັງວ່າຊັ້ນຊະເນາະ ຈາກພະລາຊະວັງໄປທີ່ວັດໃໝ່ ວັດໃໝ່ໃກ້ໆນີ້ແຫຼະ. ວິຖີຊີວິດ ຄລິບຫຼວງພະບາງນ້ຳຕາຊິອອກພີ່ນ້ອງ. ວິວບໍ່ຂຶ້ນເນາະ ກົດຊຸບເປີແຕ້ງໃຫ້ບ່າວຄຳເດີເນາະ ຢູ່ກ້ອງຈໍນີ້ ຮູບຫົວໃຈນີ້ເນາະ ໂດເນດການເດີນທາງແກ່ບ່າວຄຳແດ່ ເພາະວ່າຊຶ້ງແຮງເນາະ ເຫັນຍອດວິວ 1000 ວິວ 2000 ວິວ ຊ່ອງອື່ນຄົນຄືເບິ່ງຫຼາຍເນາະ ຊ່ອງບ່າວຄຳນີ້ຮູ້ສຶກວ່າບໍ່ມີສາລະບໍ່ຈັ່ງໃດເນາະ ກໍພະຍາຍາມຖ່າຍເພື່ອເບິ່ງທຸກມຸມວ່າໄດ້ເນາະ. ນີ້ ດ້ານໃນມີຄົນກຽມແບກກຽມຫາບເນາະ ແບກໂລງກັບມາໃສ່ໂຕລົດນີ້ພີ່ນ້ອງເນາະ ໂຕລາຊະລົດນີ້ ແລ້ວກໍເຄື່ອນຍ້າຍເນາະ. ນັກທ່ອງທ່ຽວນີ້ກໍເຕັມພີ່ນ້ອງ. ໃຫ້ຢູ່ໃນດ້ານໃນພີ່ນ້ອງ. ອໍ ພີ່ນ້ອງ ມີແຕ່ລຸ້ນໃຫຍ່ໆ ຢູ່ທາງໜ້ານີ້ນະ. ອໍ ນີ້ ເອົາ ຈີນແຊງພີ່ນ້ອງ ກຳລັງຊິໄດ້ວິວ ຈີນຕັດໜ້າປັບໂລດ. ຂອງແທ້ອີ່ຫຼີ. ໄທເປັນ NTSC ເດ້ ບໍ່ເປັນຫຍັງ ຄືກັນແຫຼະ. ຕຳຊາຖ້າເພິ່ນແຫ່ພະບາງລົງນະພີ່ນ້ອງ ມາເບິ່ງບັນຍາກາດອ້ອມຮອບນີ້ກ່ອນ. ນີ້ຄ້າຍໆຢູ່ວັດສີເມືອງນະພີ່ນ້ອງ ຮູບຫຼໍ່ພະເຈົ້າສີສະຫວ່າງວົງເນາະ. ຮູບຫຼໍ່ນີ້ຫຼໍ່ທີ່ປະເທດຣັດເຊຍ ອະດີດສະຫະພາບໂຊວຽດ ໃນປີ 1975 ແລະ ນຳສົ່ງມາຮອດລາວທີ່ນະຄອນຫຼວງພະບາງໃນປີ 1976. ມີນ້ຳໜັກ 5 ໂຕນພີ່ນ້ອງ 5 ໂຕນ ໜ້າຈະຈັບລັດຖະທຳມະນູນຈັກຢ່າງເນາະ ຢູ່ໃນມືເພິ່ນ. ເບິ່ງຈັ່ງໜຶ່ງກໍຄືໜັງສືໃບລານເດ້ພີ່ນ້ອງ ພິທີສາບານຕົນບໍ ຫຼືວ່າຈັ່ງໃດ. ດ້ານຫຼັງກໍແມ່ນໂຮງລະຄອນພະລັກພະລາມ ນັ້ນແມ່ນໜອງປາ. ເບິ່ງໜອງປາກໍເປັນຈັ່ງໃດເນາະ. ສະແດງວ່າເມືອແຕ່ມື້ກ່ອນ. ຂໍສຳພາດໄດ້ ເປັນຈັ່ງໃດເຈົ້າ ຫຼວງພະບາງ? ຫຼວງພະບາງມ່ວນຫຼາຍ. ສຸດຍອດເລີຍແມ່ນບໍ່? ສຸດຍອດ. ບໍ່ໄດ້ນອນ. ທີ່ສຸດຂອງບຸນປີໃໝ່ແລ້ວ. ສຸດໆແລ້ວເນາະ. ແມ່ນແລ້ວ ທີ່ສຸດຂອງບຸນປີໃໝ່ແລ້ວ ຜູ້ໃດບໍ່ມາຫຼວງພະບາງຖືວ່າພາດແລ້ວ. ພາດແລ້ວບໍ່? ອໍ ຈົນບໍ່ເມືອເລີຍພີ່ນ້ອງເນາະ ນີ້ເນາະ ຕິດໃຈຫຼວງພະບາງແຮງ. ມາມື້ທຳອິດລົມພາຍຸ, ມື້ທີສອງແດດໂຄດໆ, ມື້ທີສາມຕອນແລງມາພາຍຸເຂົ້າອີກ. ຕົ້ນໄມ້ຫັກລະເນລະນາດ. ຄົນໝານ ຄົນໝານ. ບໍ່ຢາກໃສ່ເສື້ອທີມໝານຝົນມາ ມັນຫຍຸ້ງຊີ້ແຫຼະ ໃສ່ເສື້ອທີມໝານຝົນມາ. ອາລາວ ອາລາວ ອາລາວວະນີ້. ອາລາວ ແຕ່ ມານຳທີມໝານ ມານຳທີມ ມານຳທີມພີ່ນ້ອງ. ນີ້ແຫຼະ ຜູ້ນີ້ພາຝົນມາ ຜູ້ນີ້ແຫຼະພີ່ນ້ອງ. ອີ່ຫຍັງໂພດປະຈານເດີພີ່ນ້ອງເດີ. ສຽງຈົນບໍ່ມີພີ່ນ້ອງເນາະ ຄືຊິແມ່ນອັນໃຊ້ພະລັງງານຫຼາຍ. ຮ້ອງວາກໆວ່ານີ້ເນາະ ຢູ່ເສັ້ນບ້ານເຈ້ກັນ ຫຼາຍຄົນກໍຊິໄດ້ໄປກິນສະເຕັບຊິວຢູ່ເນາະ. ສຽງຫາຍ. ສຽງຫາຍ. ອ້າວ ແມ່ນຫຍັງ ອັນຂະຫຍັບລໍ້ມາເມື່ອກີ້ນີ້ ເບິ່ງກັນເດີ ເບິ່ງປາກ່ອນຊະ. ຊຳຊາເພິ່ນອັນນັ້ນ ຊຳຊາເພິ່ນອັນເຊີນລົງມາ. ນີ້ແມ່ນມືກ້ອງໂປຣເຟສຊັນນໍລາວນະພີ່ນ້ອງ ອາຕອມ ທີມງານດຽວກັນນີ້ແຫຼະ. ໂອ້ ມີການເຄື່ອນດົນຕີມາເດ້ພີ່ນ້ອງ. ດົນຕີແຫ່ເນາະ. ຍັງເປັນລະບົບແມນນວນນະພີ່ນ້ອງ. ເປັນລະບົບແມນນວນຢູ່ ບໍ່ໄດ້ໃຊ້ເຄື່ອງຈັກ ບໍ່ໄດ້ໃຊ້ມໍເຕີເນາະ ຄົນຊຸກເອົາລ້ວນໆນີ້ແຫຼະ. ອາຫານກໍມີຊຸດຂຽວ ຊຸດແດງ ຊຸດຂາວເນາະ ກໍໜ້າຈະເປັນການແບ່ງຕຳແໜ່ງກັນຕິເນາະ ແບ່ງໜ້າທີ່ກັນ ຊຸດພິທີການບໍ ຫຼືວ່າຊຸດຕໍ່ສູ້ບໍ ຫຼືວ່າຊຸດຫຍັງຈັກຢ່າງ ຫຼາຍແບບເນາະ. ນີ້ ອ່າງປາເພິ່ນນະ ຈັກມີປາຫຍັງແດ່ບຸນີ້ ປານິນພີ່ນ້ອງ ໂຕສ່ຳຝ່າມື ສ່ຳສອງສາມນິ້ວນີ້ເນາະ ລອຍດາວໆຢູ່ນີ້. ອ່າງປາໃນພະລາຊະວັງເນາະ ພາເລດຫຼວງພະບາງ. ຫຼວງພະບາງຊົງພະ ຊື່ວ່າຈັ່ງໃດ ຊົງພະຫຼາຍມື້ນະພີ່ນ້ອງ ຄືຈະມີຊ່ວງເອົາພະນ້ອຍລົງ ຊ່ວງເອົາພະໃຫຍ່ລົງເນາະ ແຕກຕ່າງກັນໄປ ບໍ່ໄດ້ລົງພ້ອມກັນຄືທາງວຽງຈັນ ທາງໃຕ້ ທາງຫຍັງເຮົາໄດ້ເນາະ. ອັນນີ້ຈະລົງເປັນລັອກເປັນລັອກນີ້ນະເນາະ. ອັນນີ້ຕົວພາເລດເດີພີ່ນ້ອງເດີ ເນາະ. ສັນຍະລັກນາງ 15 ຕະກຸນ ແລ້ວກະຊ້າງສາມຫົວ ມີຄັນຮົ່ມນະພີ່ນ້ອງເນາະ. ສວຍງາມເລີຍແຫຼະ. ນາງ 15 ຕະກຸນ. ມີປືນເນາະ ປືນຫຼໍ່. ອັນນີ້ມາແຫ່ຊື່ໆນະພີ່ນ້ອງ ບໍ່ໄດ້ຂຶ້ນໄປທາງເທິງເນາະ ທາງເທິງຈະເປັນຜູ້ໃຫຍ່ບັດໜຶ່ງ. ອັນນີ້ມາຮ່ວມຂະບວນ ແຕ່ງກາຍປະມານນີ້ ຖືໝາກເປັງມາແຫ່ນຳເພິ່ນເນາະ. ມາຈາກໂຮງຮຽນໃດນີ້? ໂຮງຮຽນປາສາ ໃກ້ໆນີ້ຕິ? ແມ່ນບໍ່? ປາສາເດ້ເນາະ ໂຕນີ້ເນາະ. ມໍໃດແລ້ວນີ້? ມໍ 3. ມາທຸກປີບໍ່? ບໍ່ ມາ 15 ປີ. ໂອ້ ມໍ 3 ນະພີ່ນ້ອງ. ໂຮງຮຽນປາສາ ໃກ້ໆແລ້ວເນາະ. ໂອ້ ຕັນທາງເພິ່ນພີ່ນ້ອງ ຍ້າຍກ່ອນ ຫາຄຶດອອກວ່າຕັນທາງເພິ່ນ. ດຽວກໍມີຕະການແຫ່ແລ້ວນະພີ່ນ້ອງ ກຳລັງອັນເຊີນຢູ່ຕອນນີ້. ຊ່ຳຊ້າຖ້າເພິ່ນອັນເຊີນ ເຮົາກໍຊອກບ່ອນຮົ່ມກ່ອນເນາະຕອນນີ້. ຕູ້ທອງລຸນມາພີ່ນ້ອງ ຄິດວ່າຜູ້ໃດມາຊັ້ນດອກ. ຕູ້ທອງລຸນເພິ່ນກໍມາຮ່ວມງານເນາະ. ຖືວ່າປີນີ້ພິເສດພີ່ນ້ອງເນາະ ແຂກຜູ້ໃຫຍ່ມາ ປະທານປະເທດເນາະ ມາ. ແຕ່ລະປີກະມີແຕ່ເຈົ້າເມືອງເຈົ້າແຂວງທົ່ວໄປເນາະ ເບິ່ງຊ່ອຍກັນ. ເຂົ້າໄປທາງໃນແລ້ວພີ່ນ້ອງ ຈຶ່ງວ່າກັນເນາະ. ມີຫຍັງເນາະບັດນີ້ ມີແພນດ້າພີ່ນ້ອງ. ແລ່ນຂຶ້ນແລ່ນລົງຢູ່ເນາະ ສົງໄສໄປນຳເຈົ້າຂອງເພິ່ນ. ໂອ້ ເຊກອາຕອມພີ່ນ້ອງເອີຍ ຂໍສຳພາດ ເປັນຈັ່ງໃດເຈົ້າ ຄັກບໍ່ ຫຼວງພະບາງ? ບໍ່ໄດ້ຫຼິ້ນນ້ຳຈັກມື້ເລີຍ ຫຍຸ້ງແຕ່ກັບອັນຈົງກົວເຢັນເນາະ ຫຍຸ້ງກັບເຫຼົ້າປານເນາະ ຫຍຸ້ງກັບອັນເຫຼົ້າປານ ຈົນບໍ່ໄດ້ຫຼິ້ນນ້ຳ ບໍ່ໄດ້ນອນເລີຍພີ່ນ້ອງ. ນັ້ນແຫຼະ ເຮັດວຽກກັບຈີນນີ້ມັນພິລຶກໃດ໋ ເຮັດວຽກກັບຈີນນະ ໃຊ້ງານເຕັມທີ່ເລີຍຈີນ ລາບແລ້ວນະ ເຮັດວຽກກັບຈີນນະ. ແມ່ນ ບໍ່ໄດ້ຖ່າຍກໍເພິ່ນກໍບໍ່ໃຫ້ໄປໃສ ຢູ່ລ້າໆເປັນເຄິ່ງມື້. ເອົາ ຖ້າເບິ່ງກຳລັງອັນເຊີນເດີພີ່ນ້ອງ ຈ້າ. ມາຮ່ວມຂະບວນແຫ່ພະບາງນີ້ພີ່ນ້ອງ. ຍັງງົງຢູ່ເດ້ນີ້. ບໍ່ໄດ້ກວດແລ້ວເທື່ອ ວານນີ້ເຫັນກັນຫ້າຮອບ ວານນີ້ນະ ຍ່າງເລາະໄປເລາະມາຢູ່ໃນຫັ້ນ. ມັນຈະແມ່ນອອກກາໄນເລີຍພີ່ນ້ອງ ໂອ້ນີ້ ເຫັນເພິ່ນໄປຮ່ວມຫຼາຍງານຢູ່ເດ້ເນາະ ອົງໃສ່ແວ່ນຕານີ້. ຄົນກໍເລີ່ມຫຼັ່ງໄຫຼເຂົ້າມາເລື້ອຍໆ ພີ່ນ້ອງ. ໄຫຼມາເລື້ອຍໆ. ຕິດຕາມນຳກັນ. ເລີ່ມມີການກະກຽມແລ້ວພີ່ນ້ອງ ຫຼັງຈາກເພິ່ນເຮັດພິທີເບື້ອງຕົ້ນແລ້ວເນາະ ຈະມີການກຽມເຄື່ອງເນາະ ທີ່ຈະລົງມາ ຈະມີການເປົ່າຫອຍສັງຫຍັງຈັກຢ່າງເນາະ. ຕິດຕາມໄປນຳກັນ ຕິດຕັ້ງລະບົບແລ້ວເນາະ ຕິດຕັ້ງລະບົບຮຽບຮ້ອຍແລ້ວ ກຳລັງເລີ່ມຂົນໆມາ. ສີ່ອັນນະພີ່ນ້ອງ ສີ່ດ້ານ ເປັນຍອດເປັນຍອດຊີ້ນະ. ຕິດຕາມນຳກັນພີ່ນ້ອງ. ຍັງດົນເຕີບພີ່ນ້ອງ ຍັງບໍ່ເຫັນລົງມາເທື່ອເນາະ ຕອນນີ້ກຳລັງນັ້ນຢູ່ ເຮັດພິທີຢູ່ເນາະ. ເອົາ ເປັນຈັ່ງໃດ ຖ່າຍໄປຖ່າຍມາຢູ່ນີ້ແຫຼະ. ກ້ອງຮ້ອນພີ່ນ້ອງ ຊູມບໍ່ເຂົ້າ ພັກກ້ອງເພິ່ນໜຶ່ງກ່ອນ. ກຳລັງຈະມີການອັນເຊີນລົງມາເລີຍພີ່ນ້ອງ. ນຳໜ້າຂະບວນໂດຍຕູ້ທອງລຸນນະພີ່ນ້ອງ. ໄປຢູ່ດ້ານຫຼັງບຸດສະບົງເດີ. ໂອ້ ຕູ້ສີສະຫວາດກໍມາເນາະ. ເອົາ ຕູ້ສົມສະຫວາດ ຍັງສະຫວາດຊັ້ນດອກ. ຕູ້ສົມສະຫວາດ ຕູ້ທອງລຸນ. ໂອ້ ໃຫຍ່ ເບິ່ງແຕ່ຕົວນີ້ ເບິ່ງຕັ້ງແຕ່ຂ້າງຫຼັງ ໄປຢືນ ປ້ານາລີກໍມາເນາະ. ເຊີນລົງມາເລີຍພີ່ນ້ອງ. ມີກົນໄກໃນການຕິດຕັ້ງນະພີ່ນ້ອງ ກົນໄກ. ບຸກອອກມາເລີຍ ໃຫ້ຮູ້ເລື່ອງ ໃສ່ຊະດາເລີຍ ໃສ່ມົງກຸດວ່າຊັ້ນຊະ. ໄປຢູ່ເທິງພຸ້ນນະ. ຢູ່ນອກພີ່ນ້ອງເອີຍ. ຕິດຕັ້ງເລີຍພີ່ນ້ອງ. ແຂກຄົນກໍຫຼາຍເນາະ. ນີ້ກໍເປັນໃກ້ຊິດກັນນຳນະພີ່ນ້ອງ. ໄທນີ້ ກຳລັງເຄື່ອນຂະບວນພີ່ນ້ອງ. ລະແມ່. ພະຍາຍາມຊູມນະພີ່ນ້ອງ ໄດ້ສ່ຳຫັ້ນແລ້ວ ກ້ອງດິຈິຕອນທົ່ວໄປ ກ້ອງໂທລະສັບ. ຂະບວນແຫ່ຍາວຢຽດຫຼາຍພີ່ນ້ອງ. ຫຼາຍແທ້ຫຼາຍວ່າ. ຂະບວນຍາວໂພດພີ່ນ້ອງ ຍາວແທ້ຍາວວ່າຂະບວນ. ກຳລັງປົດນະພີ່ນ້ອງ. ຜູ້ຂົນຂວາຍ ແລະ ກຳກັບການສ້າງແມ່ນອາຈານບຸນເພັງ ສີອຸດົມພັນນະພີ່ນ້ອງ. ສ້າງຫໍພະບາງໃນຄັ້ງນີ້ເນາະ ສ້າງ ຢາກໄດ້ກໍ ເພິ່ນຮ້ອງວ່າອີ່ຫຍັງ ບ່ອນປະດິດສະຖານເນາະ. ອາຈານບຸນເພັງ ສີອຸດົມພັນ ສີອຸດົມພັນ ເປັນຜູ້ກຳກັບການສ້າງຫໍໂຕນີ້. ເຈົ້າສັດທາສ້າງເມື່ອປີ 2547 ພີ່ນ້ອງ. ນີ້ຂອງແທ້ພີ່ນ້ອງ ອໍຣິຈິນໍລ້ວນໆເນາະ ມືເອກລ້ວນໆເລີຍນີ້. 現場係非常之熱㗎，因為而家連埋太陽，我而家feel到32至34度啦已經，人係多嘅。 ກຳລັງປະດິດສະຖານເດີພີ່ນ້ອງ. ນີ້ເພິ່ນກຳລັງໃສ່ມົງກຸດຢູ່ເນາະ ໃສ່ຊະດາ. ຽວກໍຊິມີການນຳເພິ່ນຂຶ້ນໄປຫົດນ້ຳ ຫົດສົງນະພີ່ນ້ອງ ເບື້ອງຕົ້ນ. ຕໍ່ໄປກໍຊິເປັນປະຊາຊົນຊີ້ນະ ເຂົ້າຮ່ວມ. ນີ້ກໍນາງສັງຂານພີ່ນ້ອງ ນາງສັງຂານທັງເຈັດ ກໍເຂົ້າຮ່ວມພິທີໃນຄັ້ງນີ້ເນາະ ນາງສັງຂານ. ຄາລະວະ ກາເຍນະ ວາຈາຍະ ວາ ເຈຕະສາ ວາ ພຸດເທ ກຸກັມມັງ ພະກະຕັງ ມະຍາຍັງ ພຸດໂທ ປະຕິຄັນຫັນຕຸ ອະຊະຍັນຕັງ ກາລັນຕະເຣ ສັງວະຣິຕຸງ ວະ ພຸດເທ ກາເຍນະ ວາຈາຍະ ວາ ເຈຕະສາ ວາ ທຳເມ ກຸກັມມັງ ພະກະຕັງ ມະຍາຍັງ ທຳໂມ ປະຕິຄັນຫັນຕຸ ອະຊະຍັນຕັງ ກາລັນຕະເຣ ສັງວະຣິຕຸງ ວະ ທຳເມ ກາເຍນະ ວາຈາຍະ ວາ ເຈຕະສາ ວາ ເທ ກຸກັມມັງ ພະກະຕັງ ມະຍາຍັງ ສັງໂຄ ປະຕິຄັນຫັນຕຸ ອະຊະຍັນຕັງ ກາລັນຕະເຣ ສັງວະຣິຕຸງ ວະ ສັງເຄ ເອົາ ວາງໄຂ່ລົງ ວັນທາ ອຸກາສະ ວັນທາມິ ພັນເຕ ຕິ ຕັງ ອະປະຣາທັງ ຂະມະຕະເມ ພັນເຕ ພຸດໂທ ສາທຸ ສາທຸ ອະນຸໂມທາມິ ວັນທາມິ ພັນເຕ ທຳມັງ ສັບພັງ ອະປະຣາທັງ ຂະມະຕະເມ ພັນເຕ ທຳໂມ ສາທຸ ສາທຸ ອະນຸໂມທາມິ ວັນທາມິ ພັນເຕ ສັງຄັງ ສັບພັງ ອະປະຣາທັງ ຂະມະຕະເມ ພັນເຕ ສັງໂຄ ສາທຸ ສາທຸ ອະນຸໂມທາ ອຸກາສະ ວັນທາມິ ພັນເຕ ສັບພັງ ອະປະຣາທັງ ຂະມະຕະເມ ກະຕັງ ປຸນຍັງ ສາມິນາ ອະນຸໂມທິຕັບພັງ ສາມິນາ ກະຕັງ ປຸນຍັງ ມະຍັງ ທາຕັບພັງ ສາທຸ ສາທຸ ອະນຸໂມທາ ເອົາ ກໍນິມົນພະເຖລານຸເຖລະເນາະ ຂຶ້ນສູ່ອາຮາມເນາະ ແລ້ວກໍຂໍຈະເລີນພອນເນາະ ການນຳເນາະ. ມີແຕ່ທີມງານດຽວກັນໝົດເນາະ ເອົານຳກັນເລີຍ. ບັນດາອອກຕົນຍາດໂຍມ ຢ່າຟ້າວມາວາງເດີ ອອກຕົນຍາດໂຍມ ຍັງບໍ່ທັນແລ້ວພິທີເດີເນາະ ເພາະວ່າຂໍໃຫ້ແຕ່ທາງການນຳເພິ່ນວາງກ່ອນ ກໍຈະມີພິທີຢູ່ທາງໃນພັດທະສີມາເນາະ ແລ້ວຄ່ອຍມາວາງເນາະ. ສະນັ້ນ ບັນດາອອກຕົນຍາດໂຍມທີ່ເດີນທາງມາຮ່ວມ ກໍຂໍໃຫ້ຈະເລີນພອນ ຖືຂັນໄວ້ກ່ອນເນາະ ຢ່າຟ້າວເຂົ້າມາວາງເທື່ອ. ເພາະວ່າຍັງບໍ່ສຳເລັດພິທີເທື່ອເນາະ. ອາມະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມ ໄດ້ມາແລ້ວເນາະ ສັດໃນຕຳນານ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ໂອ້ ມື້ນີ້ເຮັດໃໝ່ ຖືວ່າຄົນຄືວ່າງາມດີປີນີ້ ແຕ່ລະປີຢາກເຫຼືອງລະເຫຼືອງໂພດເດ້. ປີນີ້ສົງໄສພຣີອໍເດີມາພິເສດ. ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງສະລະນັງຄັດສາມິ. ຕາກຮວດແລ້ວເນາະ ຮ້ອນເນາະ. ທຳມັງສະລະນັງຄັດສາມິ. ທຳມັງສະລະນັງຄັດສາມິ. ສັງຄັງສະລະນັງຄັດສາມິ. ສັງຄັງສະລະນັງຄັດສາມິ. ທຸຕິຍຳປິພຸດທັງສະລະນັງຄັດສາມິ. ທຸຕິຍຳປິພຸດທັງສະລະນັງຄັດສາມິ. ທຸຕິຍຳປິທຳມັງສະລະນັງຄັດສາມິ. ທຸຕິຍຳປິທຳມັງສະລະນັງຄັດສາມິ. ທຸຕິຍຳປິສັງຄັງສະລະນັງຄັດສາມິ. ທຸຕິຍຳປິສັງຄັງສະລະນັງຄັດສາມິ. ຕະຕິຍຳປິພຸດທັງສະລະນັງຄັດສາມິ. ຕະຕິຍຳປິພຸດທັງສະລະນັງຄັດສາມິ. ຕະຕິຍຳປິທຳມັງສະລະນັງຄັດສາມິ. ຕະຕິຍຳປິທຳມັງສະລະນັງຄັດສາມິ. ຕະຕິຍຳປິສັງຄັງສະລະນັງຄັດສາມິ. ຕະຕິຍຳປິສັງຄັງສະລະນັງຄັດສາມິ. ປະຫານະ ສຸນະທີນາ ການໄປ ຝົນຈະຕົກໃນເດືອນແລກ ນ້ຳຈະມາແຕ່ຕົ້ນປີ ປາຍປີຝົນຈະໜ້ອຍ ແລະ ຈະຕົກບໍ່ຖືກກັນ ຕ້ອງຕາມລະດູການ. ຖ້າວ່າສຸລິຍະເທວະບຸດນັ້ນສະເດັດໄປທາງນະຄອນຫຼວງ ມັກຈະເກີດວາຕະໄພ. ຖືກໃຈເພິ່ນຫຼາຍມານີ້. ຖ້າພະສຸລິຍະເທວະບຸດ ໂອ້ ໃຜເຫັນແລ້ວນະ ປິດຕົງເລີຍ. ນີ້ກໍໄອ້ຄິງນະພີ່ນ້ອງ ຂອງແທ້ໄຊຍະເນາະ ເບີໜຶ່ງ ເບີໜຶ່ງໄຊຍະ. ພັດລົມອັນນັ້ນນະ ເປີດແຕ່ເບີໜຶ່ງ ເປືອງໄຟ. ພະສຸລິຍະເທວະບຸດຂີ່ກວາງສະເດັດໄປ ເຈົ້າຊົນນະບົດຈະເກີດກັບຟັນລັນແທງຊຶ່ງກັນແລະກັນ ແລະ ສັດສີມີຄັນຈະມີອັນຕະລາຍດ້ວຍການຄອດບຸດເປັນອັນມາກ. ພັນທະ ປູເຢີ ຢາເຢີ ສິງນ້ອຍ ສິງຄຳນະພີ່ນ້ອງ. ສາລະມັນຕະເລ ເຖຣາຈະມັດຊານະວະກາຈະພິກຂະໂວ ສາລາມິກາ ທານະປະຕິ ອຸປາສະກາ ຄາມາຈະເທສານິກະມາ ສະລາ ສຳປານະໂພຕາ ສຸຂິຕາ ພະວັນຕຸເຕ ສະລາພູຕາ ເຢປິຈະອັນດະສຳພະວາ ສັງເສທະສາຕາ ອັດຖະໂວປະປາຕິການິຍາມິຕັງ ທຳມະວະລັງ ປະຕິດຈະເຕ ສັບເພປິ ທຸກຂັດສະ ກະໂຣນຕຸ ສັງຂະຍັງ ທາຕຸ ຈິຣັງ ສະຕັງ ທຳໂມ ທຳມັດຖະຣາຈະປຸກຂະລາ ສັງໂຄ ໂຫຕຸ ສະມັກໂຄ ວະ ອັດຖາຍະ ຈະ ຫິຕາຍະ ຈະ ອັມເມ ຣັກຂັນຕຸ ສະທຳໂມ ສັບເພປິ ທຳມະຈາຣິໂນ ວຸດທິງ ສຳປາທຸເນຍຍາມະ ທຳເມ ອະລິ ຍັບປະເວທິເຕ ປະສັນນາໂຫນຕຸ ສັບເພປິ ປານິໂນ ພຸດທະສາສະເນ ສຳມາທາຣັງ ປະເວດສັນຕຸ ກາເລ ເທໂວ ປະວັດສັນຕຸ ວຸດທິພາວາຍະ ສັດຕານັງ ສະມິດທັງ ເນຕຸເມ. ຖືວ່າສຳເລັດພິທີທາງສາສະໜາເນາະ. ບັນດາອອກຕົນຍາດໂຍມທີ່ຢູ່ພາຍນອກເນາະ ນັ່ງຢູ່ກັບທີ່ກັນເດີ ໃຈເຢັນເດີ ອອກຕົນຍາດໂຍມ ບໍ່ໄດ້ອະນຸຍາດໃຫ້ຂຶ້ນລົດເທື່ອເນາະ. ທາງເຈົ້າໜ້າທີ່ເບິ່ງກຳຈັບ ຄັນໄດລົງສອງຂ້າງເນາະ ບໍ່ໃຫ້ທາງອອກຕົນຍາດໂຍມຂຶ້ນລົດເທື່ອ. ສຳລັບພິທີການຫົດສົງນ້ຳພະບາງເນາະ ລຳດັບທີໜຶ່ງກໍຈະເປັນປູ່ເຍີຍ່າເຍີ ຈະໄດ້ຫົດສົງກ່ອນ. ລຳດັບທີສອງຈະເປັນພະເຖລະຈຳນວນເກົ້າອົງ. ລຳດັບທີສາມຈະເປັນພາມາຈານທັງແປດທ່ານ. ລຳດັບທີສີ່ຈະເປັນການນຳສູນກາງແຂວງນະຄອນ. ລຳດັບທີຫ້າຈະເປັນນາງສັງຂານທັງເຈັດນ້ອງ. ລຳດັບທີຫົກຈະເປັນນັກທຸລະກິດພໍ່ຄ້າຊາວຂາຍ. ລຳດັບທີເຈັດຈະເປັນອອກຕົນຍາດໂຍມເນາະ ທີ່ເດີນທາງມາສັກກາລະບູຊາ ກາບໄຫວ້ຫົດສົງທຸກສາລະທິດ ໄດ້ຂຶ້ນຫົດສົງ ພໍຄັນໄດຂຶ້ນລົງທັງສອງຂ້າງເນາະ ຂໍຄວາມຮ່ວມມືສຳລັບ ເພິ່ນບໍ່ໃຫ້ເຂົ້າເທື່ອ ຫຼີກທາງເນາະ. ຕອນນີ້ຈະເປັນປູ່ເຍີຍ່າເຍີເນາະ ຈະໄດ້ຂຶ້ນຫົດສົງອົງພະບາງກ່ອນເນາະ ຕາມການສືບປະເພນີຂອງນະຄອນຫຼວງພະບາງເຮົາໄດ້ປະຕິບັດກັນມາເນາະ. ພາຍຫຼັງທີ່ປູ່ເຍີຍ່າເຍີຂຶ້ນຫົດສົງແລ້ວ ກໍໄດ້ນິມົນພະເຖລະຈຳນວນເກົ້າພະອົງໄດ້ຂຶ້ນຫົດສົງ. ພາຍຫຼັງທີ່ພະເຖລະຈຳນວນເກົ້າພະອົງຂຶ້ນຫົດສົງແລ້ວ ກໍຂໍເຊີນພາມາຈານທັງແປດທ່ານທີ່ນຳໜ້າພະທ່ານຂຶ້ນຫົດສົງ. ພາຍຫຼັງພາມາຈານທັງແປດທ່ານຂຶ້ນຫົດສົງແລ້ວ ຈະໄດ້ຈະເລີນພອນເຊີນບັນດາຄະນະຂັ້ນສູນກາງ ຂັ້ນແຂວງ ຂັ້ນນະຄອນ ຂຶ້ນຫົດສົງ. ພາຍຫຼັງທີ່ການນຳຂຶ້ນຫົດສົງແລ້ວ ກໍຈະເປັນຈະເລີນພອນເຊີນນາງສັງຂານທັງເຈັດນ້ອງຂຶ້ນຫົດສົງ. ຕໍ່ໄປກໍຈະເປັນນັກທຸລະກິດ ພໍ່ຄ້າຊາວຂາຍ ປະຊາຊົນລາວບັນດາເຜົ່າເນາະ. ສະນັ້ນ ບັນດາອອກຕົນຍາດໂຍມທີ່ຖືຂັນໝາກແດງນະ ທີ່ຖືຂັນໝາກແດງມາ ກໍຂໍຄວາມຮ່ວມມືເນາະ ໃຈເຢັນເນາະ. ພາຍຫຼັງທີ່ທາງພິທີທາງສາສະໜາສຳເລັດແລ້ວ ເຮົາກໍຄ່ອຍເຂົ້າມາວາງເນາະ. ຕອນນີ້ຈະເປັນພະເຖລະຈຳນວນເກົ້າອົງເນາະ ຈະໄດ້ຫົດສົງຕໍ່ຈາກປູ່ເຍີຍ່າເຍີ. ບັນດາພາມາຈານທັງແປດທ່ານເນາະ ກຽມຄວາມພ້ອມເນາະ ພາມາຈານທັງແປດທ່ານ ຕໍ່ຈາກຄະນະສົງ. ຕອນນີ້ເປັນການນຳຂັ້ນສູນກາງ ກໍຄືນຳພາໂດຍຄະນະທ່ານ ມາເປັນທີ່ສຸດຂອງເຈົ້າພະນັກງານ ປະທານປະເທດແຫ່ງ ສປປ ລາວ ໄດ້ນຳໜ້າພາທາງການ. ຄົນລາວລົງ. ນີ້ ໜຸ່ມເຜົ່າລຸນກຳລັງຈະເດີນທາງກັບແລ້ວນະພີ່ນ້ອງເນາະ. ໂຊກດີປີໃໝ່ເດີພໍ່ລຸງເດີ. ໂຊກດີປີໃໝ່. ຄົນລາວເປັນມາແຕ່ປະເທດໃດ? ຄົນລາວຄືກັນພໍ່ລຸງ ຢູ່ວຽງຈັນ. ໂດຍພໍ່ລຸງ ໂຊກດີປີໃໝ່ພໍ່ລຸງ. ໂຊກດີປີໃໝ່ເດີ. ຄົນລາວຢູ່ທາງຕ່າງປະເທດກໍມາຫຼາຍນະພີ່ນ້ອງ. ພໍ່ລຸງເພິ່ນຖາມວ່າມາແຕ່ປະເທດໃດ? ມາແຕ່ວຽງຈັນ. ຄົນລາວຢູ່ວຽງຈັນເດີພີ່ນ້ອງ ບໍ່ໄດ້ຢູ່ຕ່າງປະເທດເນາະ. ເພິ່ນເດີນທາງກັບແລ້ວເດີພີ່ນ້ອງເດີ. ຮຽບຮ້ອຍແລ້ວ. ເໝໍ? ປະມານນີ້ພີ່ນ້ອງເນາະ ສຳເລັດແລ້ວເນາະ. ດຽວນາງສັງຂານກໍຂຶ້ນ ແລ້ວກໍຖືວ່າ